ບາຍດີພີ່ນ້ອງ ຕອນນີ້ຢູ່ທີ່ການທົດສອບການລັກນ້ຳເນາະ. ຕອນນີ້ໄດ້ນ້ຳມາແລ້ວພີ່ນ້ອງ ໄດ້ນ້ຳມາແລ້ວ ເບິ່ງນຳກັນ ໄດ້ນ້ຳມາເຕັມທໍ່ 2 ນິ້ວເນາະ. ໄລຍະທາງຈາກຫົວງານມາຈາກປາຍສາຍນີ້ 100 ເມັດພີ່ນ້ອງເນາະ 100 ເມັດ. ໄດ້ນ້ຳມາເຕັມທໍ່ 2 ນິ້ວ ເອົາມາໃສ່ໄຮ່ນານີ້ພີ່ນ້ອງເນາະ. ນີ້ປະສົມພັນປາຢູ່ໄຮ່ນາຕົງນີ້ເນາະ ຈະປະສົມເປັນພື້ນທີ່ກວ້າງ ກວ້າງໃຫຍ່ເນາະພີ່ນ້ອງ. ໃສ່ໄປ ຈະມີຢູ່ໃນເທິງມັນກໍຈະປ່ອຍປາ ຕົວນີ້ກໍຈະປ່ອຍປາ ແລ້ວຍັງມີແຖວລຸ່ມນີ້ເນາະ ແຖວລຸ່ມນີ້ລົງໄປພຸ້ນພີ່ນ້ອງ ລົງໄປກໍຈະປ່ອຍປາຄືກັນເນາະ. ປະສົມພັນປາແບບທຳມະຊາດເດີພີ່ນ້ອງ ຈະບໍ່ໄດ້ໃສ່ຢູກໃສ່ຢາຫຍັງເນາະ ພຽງແຕ່ວ່າເອົານ້ຳເຂົ້າມາແລ້ວກໍປ່ອຍປາ ພຽງເທົ່ານີ້ດອກ. ເອົາໃຫ້ເບິ່ງອີກເທື່ອໜຶ່ງເນາະພີ່ນ້ອງ ໄດ້ນ້ຳສົມບູນເນາະ ຕໍ່ 2 ນິ້ວເດີພີ່ນ້ອງ. ເອົາ ໂອເຄເນາະ ໂອກາດໜ້າຄ່ອຍພົບກັນໃໝ່ພີ່ນ້ອງ ສະບາຍດີ.